ຕອນນີ້ເຮົາກໍມາຮອດຈຸດໝາຍແລ້ວ ທີ່ໃສ່ກັບດັກຢູ່ນີ້ແຫຼະ ຈະເປັນສວນມັນຕົ້ນ ຫຼືວ່າມັນສຳປະຫຼັງເກົ່າ ປູກໄດ້ປະມານ 3-4 ປີ ເບິ່ງວ່າຊິມີສັດບໍ່. ນີ້ເຮົາກໍຊິມາລັອກລົດກ່ອນ ເພື່ອຄວາມປອດໄພ ລັອກລີ້ໄວ້ ຖົງກ່ອນ ເປັນຖົງກັບ. ນີ້ ມານີ້ ເຄື່ອງມືທີ່ເຮົາຈະໄປໃສ່ກໍຄືກັບ ເຫຍື່ອກໍຈະເອົາມັນຕົ້ນນີ້ແຫຼະ ເອົາມັນສຳປະຫຼັງ ຫຼືມັນຕົ້ນນີ້ແຫຼະ ເປັນເຫຍື່ອເລີຍ. ທາງຂຶ້ນດູ ເບິ່ງວ່າມີສັດບໍ່ ເພາະວ່າປີກາຍນີ້ມາໃສ່ ຫຼືວ່າມາຫ້າງໄວ້ກະໄດ້ຢູ່ເດ້ ສັດຫຼາຍຢູ່ ມີທັງໜູ ມີທັງກະຮອກ. ເອົາເບິ່ງປີນີ້ເບິ່ງ ຊິມາລອງເບິ່ງ ມັນມີສັດບໍ່. ໂອ້ ສວນກໍຢາກຈະຮົກໜ້ອຍໜຶ່ງເນາະ. ມີຕົວໜູເຈາະບໍ່? ໄປເບິ່ງນຳກັນເລີຍ. ທາງໜູເດ້ນີ້. ມີຮອຍເຈາະບໍ່? ໂອ້ ມີເດ້ນີ້ ເດ້ ເດ້ ອັນນີ້ຈະເປັນທາງໜູບໍ່ ກະຮອກບໍ່ ຫຼືວ່າກະໄນບໍ່? ໂອ້ ທາງເຈາະໝຸ່ນໝົດເລີຍນີ້. ເບິ່ງ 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 ຊິເລີ່ມໃສ່ແຕ່ນີ້ໄປແຫຼະ. ເດ້ ເບິ່ງເຫັນນີ້ ຫຼືວ່າຄົນມາໃສ່ ຫຼືວ່າຮອຍເກົ່າ ຮອຍໃໝ່ບໍ່? ມັນຈະເປັນເຫຍື່ອເກົ່າເຂົາເຈົ້າໃສ່ນັ້ນ. ມາຊ້າເກີນໄປແຫຼະ ທາງເຂົາເຈົ້າລົງໃສ່ ຂຶ້ນພູ. ສ່ວນນີ້ເຮົາບໍ່ໃສ່ ເພາະວ່າເຫັນຮອຍເຂົາເຈົ້າຊື້ໃໝ່ໆຢູ່. ຊື້ຄືນພີ້ ເຮົາຊອກສວນເມີລອງເບິ່ງ ໃຫ້ຕິດຕາມໄປນຳດຽວເດີ ວ່າເປັນຈັ່ງໃດ. ໂອ້ ຮົກຫຼາຍ. ທຳມະຊາດບ້ານເຮົາ ບ້ານນອກຄອກນາກັນຢ່າງນີ້ແຫຼະ ຫາຢູ່ຫາກິນຕາມທຳມະຊາດ ຫ້ວຍນ້ຳລຳຄອງ ຫາກິນຕາມພູ. ນີ້ ສວນໂຕນັ້ນລະ ເຮົາຈະຂຶ້ນໃສ່ເບິ່ງດູ ປູກຫຼາຍປີແລ້ວ. ມັນມີຕົວໜູກິນບໍ່? ໃກ້ໆກັບທົ່ງນາເຂົາເຈົ້ານີ້. ປ່າເລາະລົງ ຊີວິດບ້ານນອກຄືເຮົານີ້ກະຕ້ອງໄດ້ຫາຢູ່ຫາກິນເອງເນາະ ເພາະວ່າຕະຫຼາດໃຫຍ່ກະບໍ່ມີ ມາຊື້ກະບໍ່ມີ ກະຕ້ອງໄດ້ມາຫາເອງ ເລາະເບິ່ງວ່າມີຄົນມາແລ້ວບໍ່. ຢູ່ທາງຫຼັງເພິ່ນເຮົາຈະໃສ່ ສວນມັນເກົ່າເຂົາເຈົ້າໄດ້ປະມານ 2 ປີນີ້ແຫຼະ 2 ຫຼື 3 ປີ ເຂົາເຈົ້າບໍ່ໂກນເດ້. ເຮົາຈະມາເລາະໃສ່ກັບໜູ ເບິ່ງວ່າຊິມານ ເບິ່ງທາງຂຶ້ນ ທາງຂຶ້ນກໍສົມຄວນເດ້ ຊັນ ມາຂຶ້ນທາງ ແຍ່ ຮອຍເກົ່າແລ້ວ. ນີ້ກໍຖືຄົນເລາະເນາະ ເລາະກໍຊິໃສ່ເບິ່ງວ່າມານບໍ່. ມີທາງໜູບໍ່? ມີແຕ່ຮອຍເຈາະເດ້ ເຈາະເບິ່ງວ່າມີໜູໃຫຍ່ບໍ່ ເບິ່ງຮອຍແຂ້ວເບິ່ງກ່ອນ. ອັນນີ້ຈະແມ່ນສວນມັນຕົ້ນເນາະ ສວນມັນຕົ້ນເກົ່າເຂົາປູກໄດ້ 3-4 ປີແລ້ວນີ້. ຫາເລາະເບິ່ງກ່ອນ ແລ້ວຈຶ່ງຄ່ອຍວາງກັບດັກໃສ່. ຕົວນີ້ກໍເຈາະເດີ ຕົວນີ້ກໍເຈາະເດີ ຮອຍແຂ້ວ ຮອຍໜູໃຫຍ່ໜູນ້ອຍ. ນີ້ ນີ້ ຂີ້ນີ້ ເບິ່ງໜູນ້ອຍບໍ່ ໜູໃຫຍ່ບໍ່ ຫອຍແຂ້ວນີ້ເບິ່ງນີ້. ໂອເຄຢູ່ ໂອເຄຢູ່ ຫາກັບດັກໄວ້ສ່ວນນີ້ລອງເບິ່ງ. ໂຕໜູເອົາຕົວຫຍັງກິນ ໜ້າຈະແມ່ນກະໄໜ ບໍ່ແມ່ນກະໄໜກະໜູໃຫຍ່. ມື້ຄືນນີ້ສົງໄສ ດຽວເຮົາຊິວາງກັບດັກໄວ້ນີ້ ນາງໜຶ່ງ ມື້ອື່ນເຊົ້າຊິຖືກບໍ່ນີ້. ເຈາະຫຼາຍເດ້ ເລາະເບິ່ງກ່ອນ ສວນມັນຕົ້ນເກົ່າ. ເຫຍື່ອກໍຈະເອົາໂຕມັນຕົ້ນນີ້ເລີຍ ເບິ່ງ ໂກນເບິ່ງດູ. ອຶບ ນີ້ຄັບ ມີຢູ່ ຈະເອົາໂຕນີ້ເລີຍເຮັດເຫຍື່ອມັນ ເອົາມັນຕົ້ນນີ້ເລີຍ. ເຮົາຈະເອົາໂຕນີ້ເນາະ ເຮັດເຫຍື່ອມັນເລີຍເນາະ. ບໍ່ຖອກຫຼາຍດອກ ມີແຕ່ແບບນີ້ ແລ້ວກໍເຮົາກໍຟັນ. ຈະອອກມາເປັນເຫຍື່ອແບບນີ້ ໃສ່ກັບ ຕາມເຮັດແບບນີ້ເລີຍ ວ່າຊິກິນບໍ່ ເບິ່ງໜູຊິກິນບໍ່ ຫັ້ນນະ. ກິນບໍ່? ເລີ່ມເລີຍ ໄປເຊີເລີຍ. ເວລາເຮົາຈະໃສ່ກໍຕ້ອງໄດ້ພຳສາກ່ອນ ຊິເພື່ອຖົມກັບດັກບໍ່ໃຫ້ໜູເຫັນເນາະ. ຈະມາພຳດິນນີ້ແບບນີ້. ເວລາໃສ່ແລ້ວກໍຈະຖົມແບບນີ້. ຖົມນີ້ເພື່ອບໍ່ໃຫ້ໜູເຫັນ ຖົມໜ້ອຍໜຶ່ງກໍໄດ້. ທາງເຈາະເອງ. ໃສ່ຕົວນີ້ແຫຼະ. ທາງຂຶ້ນ ກ້ຽງດີເດີ ທາງໜູມັນ ນີ້ ມັນຈະວາງກັບດັກໄວ້ນີ້ແຫຼະ ບ່ອນນີ້ແຫຼະ. ກ້ຽງ ໃສ່ກັບດັກຢູ່ນີ້. ທາງມັນມາ ຄືມາແຕ່ຫ້ວຍພຸ້ນຕິ ມັນເປັນທາງຕົວໜູເນາະ ຂຶ້ນມາຕົວນີ້ ອອກໄປເທິງ ເຮົາຈະວາງກັບດັກຢູ່ນີ້. ທາງໄປ ຕົວນີ້ກໍກ້ຽງຢູ່ເດ້ ແຕ່ຊອກທາງມັນມາຊິໃສ່ຕັດທາງໄວ້ ເດີ ເຈາະບ່ອນນັ້ນເດ້ ແມ່ນ ໃສ່ນີ້ ໃສ່ນີ້ນຳ ໃສ່ຕົວນີ້. ຫອຍເຈາະ ອັນນີ້ຈະເປັນໜູເດ້ ໜູກະໄໜ ບໍ່ແນ່ໃຈລະ ຊິວາງກັບດັກໄວ້ນີ້ ມັດເຈາະນີ້ ນີ້ຈະຖົມມັນນີ້ ວາງກັບດັກນີ້. ໃສ່ຖົງທາງມັນມາຕົວນີ້ ຂຶ້ນມາແຕ່ຫ້ວຍພຸ້ນ ເບິ່ງມື້ອື່ນຊິໝານບໍ່.